ອ້າວ ໂອເຄ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງ ລ່າສຸດມື້ນີ້ກະໄດ້ມາແລກປ່ຽນຄວາມຄິດເຫັນກັນເນາະ ພີ່ນ້ອງເນາະ. ຄືມີປະເດັນໜຶ່ງ ຫຼືວ່າມີຄລິບໜຶ່ງທີ່ເຮົາສະດຸດເນາະ ສະດຸດຕາ ແລ້ວກະ FC ກະໄດ້ເບິ່ງນຳ ຄືຄລິບທີ່ຕຸສິດຖ່າຍ ອ້າຍເກດມະນີເຊີໄພນ້ອງມະນາວເນາະ ຊື້ທອງໃຫ້ພີ່ນ້ອງ. ທອງນັ້ນນະ ມັນ 1 ບາດ ຫຼື 2 ສະລຶງ ຫຼື 1 ສະລຶງ ພີ່ນ້ອງ. ເຮົາກໍຢາກຮູ້ເນາະ ແຕ່ FC ວ່າເປັນທອງປອມພີ່ນ້ອງ. ຖ້າທອງຈິງເນາະ ບາດໜຶ່ງຕອນນີ້ເທົ່າໃດພີ່ນ້ອງ? ຢຽບແສນແລ້ວນະ 7-8 ໝື່ນແລ້ວ ກໍຖືວ່າເປັນຄ່າສິນສອດໄປພີ່ນ້ອງ. ເຮົາກໍຈັດເຮັດເລັກໆນ້ອຍໆກໍໄດ້ຄືກັນເນາະ ໃນທອງນັ້ນກໍຖືວ່າເປັນສິນສອດເລີຍຫັ້ນນະພີ່ນ້ອງ. ແຕ່ FC ວ່າທອງປອມພີ່ນ້ອງ. ເອົ້າ ມັນຊິຈິງຫຼືຊິປອມກະ ດຽວເຮົາຈັ່ງໃຫ້ຕຸສິດຈັດການເນາະ. ແຕ່ຖ້າວ່າປອມນີ້ ໂອ້ໂຫ ພີ່ນ້ອງ ທຸກຄົນຮັບບໍ່ໄດ້ເລີຍ ອ້າຍເກດ ອ້າຍເກດມື້ນີ້ເນາະ ມາທຳລາຍຄວາມຮູ້ສຶກນ້ອງມະນາວແຮງອີ່ຫຼີ. ອັນນີ້ເວົ້າໃນມຸມທາງທີ່ມັນເປັນທອງປອມຫັ້ນນະ ຫຼືເປັນທອງໜ້າຮ້ານ. ຖ້າວ່າເປັນທອງຈິງກະດີໃຈນຳ ແລ້ວກະເອົາທອງນັ້ນເປັນຄ່າສິນສອດຊະ ເພາະວ່າອ້າຍເກດມື້ນີ້ລາວກໍເຄີຍຝາກເງິນມາຊື້ງົວ ຊື້ນ້ຳມົກນ້ຳມັນໄຖໄຮ່ໄຖນາໃຫ້ຢູ່ເນາະ ຄວາມດີລາວກໍມີພີ່ນ້ອງ. ແຕ່ຖ້າວ່າເປັນທອງຈິງກະຄິດເປັນສິນສອດໄປເລີຍເນາະ. ແຕ່ FC ວ່າມັນເປັນທອງປອມນີ້ຕິພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາເຈີພໍ້ຕູ້ຄຳມື້ນີ້ ໂອ້ຍເນາະ ອາກາດກໍຮ້ອນພີ່ນ້ອງເອີຍ. ໂອ້ຍ ເປີດພັດລົມກ່ອນ. ເນາະ ລ່າສຸດພີ່ນ້ອງ ຫຼັງຈາກທີ່ເຮົາໄດ້ລົງຄລິບ ຫຼືວ່າໄດ້ພູດຄຸຍກັນເນາະ ກໍຍັງບໍ່ເຫັນທາງຕູ້ສິດເພິ່ນໄດ້ອັບເດດລົງເນາະ ຫຼືວ່າເປັນຈັ່ງໃດ ເພາະວ່າຕອນແລງຈັ່ງໂທຄຸຍກັນໃໝ່ເພິ່ນວ່າເນາະ. ເລື່ອງນ້ອງມະນາວກັບອ້າຍເກດມະນີນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາໄດ້ເບິ່ງຄລິບມື້ວານນີ້ເນາະ ເພິ່ນກໍວ່າມື້ແລງຄຸຍກັນໃໝ່ເນາະ ແຕ່ກໍຍັງບໍ່ໄດ້ໂທມາເລີຍ. ແຕ່ວ່າເພິ່ນຄຸຍກັນມື້ຕອນທີ່ຢູ່ຖຽງນາຫັ້ນ ກະຖືວ່າຊັດເຈນນັ້ນແຫຼະເນາະ ເອື້ອຍເພິ່ນ ອ້າຍເພິ່ນ ຍາດພີ່ນ້ອງເພິ່ນກໍໄດ້ເວົ້າຢ່າງຊັດເຈນເລີຍເນາະ. ເງິນບາດໜຶ່ງ ກີບໜຶ່ງກໍບໍ່ມີ ບໍ່ເຄີຍເຫັນ ບໍ່ເຄີຍທີ່ຈະໂອນ ຫຼື ຝາກມາໃຫ້ ເພິ່ນວ່າຈັ່ງຊີ້ພີ່ນ້ອງເອີຍເນາະ. ບໍ່ແມ່ນເຈົ້າຝາກຜິດທະນາຄານບໍ່ນ້ອງເອີຍ ລາວວ່າເນາະ. ລາວເວົ້າກໍເປັນຕາຄ້ອຍນຳລາວໃດ໋ພີ່ນ້ອງເອີຍ. ຄົນບໍ່ມີເນາະ ເຮັດຈັ່ງໃດ ຕັດຕີນຕັດມືກໍຄືເກົ່ານະ ແນວຄົນບໍ່ມີເຮີ້ຍ ພີ່ນ້ອງເອີຍເນາະ. ແຕ່ວ່າປະເດັນນີ້ຄືຈັ່ງຊີ້ພີ່ນ້ອງເອີຍເນາະ ບັນຫາທີ່ຄິດຢູ່ຕອນນີ້ ທີ່ຢ້ານມັນເກີດຂຶ້ນແທ້ຈິງນີ້ ຄືຢ້ານນ້ອງມະນາວນີ້ກັບມາເປັນອີກ ກັບມາເປັນອີກ ຄິດຫຼາຍພີ່ນ້ອງເອີຍເນາະ. ແລະ ທີ່ເຮົາໄດ້ລົງຄລິບໄປກໍມີຫຼາຍຄົນ FC ທີ່ເຄີຍເຂົ້າມາເຕືອນ ທີ່ເຄີຍເຂົ້າມາບອກເນາະ ທີ່ເຄີຍເຂົ້າມາເວົ້າ ແຕ່ກະຄືວ່າຫັ້ນແຫຼະພີ່ນ້ອງ ຕອນນັ້ນເຮົາກະ ຕູ້ຄຳກໍຢູ່ພີ້ເນາະ ສ່ວນທາງບ້ານກະ ລາວກໍເມືອແຫຼະພີ່ນ້ອງເນາະ ກໍໄປຫາກັນເນາະ. ຕອນແລກກໍບໍ່ໄດ້ຄິດ ຕູ້ຄຳກໍບໍ່ໄດ້ຄິດວ່າມັນຊິໄວປານນີ້ຫັ້ນນະ ວ່າເພິ່ນຊິເອົາໄວປານນີ້ ຄິດວ່າໃຫ້ອ້າຍເກດມະນີນີ້ເມືອຫຼິ້ນ ເມືອຢ້ຽມເມືອຢາມຊື່ໆ ຈັ່ງວ່າກັນ ອີ່ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າທາງແມ່ ຫຼືວ່າທາງພີ່ນ້ອງບໍ ຫຼືວ່າທາງຕູ້ສິດເນາະ ກະເພິ່ນກໍບໍ່ໄດ້ປຶກສາຄຸຍກັນດອກ ຫຼືວ່າຈັ່ງໃດເນາະ ແມ່ເພິ່ນກໍໃຫ້ຢູ່ດ້ວຍກັນເລີຍ ນອນດ້ວຍກັນເລີຍພີ່ນ້ອງເອີຍເນາະ. ແລະ ມີປະເດັນໜຶ່ງພີ່ນ້ອງ ທີ່ຕູ້ຄຳກໍສົງໄສ ແລະ ກໍຄິດແບບດຽວກັນກັບຕູ້ຄຳເນາະ ເຫັນຕູ້ສິດເພິ່ນຖ່າຍຄລິບເຊີໄພ ທີ່ອ້າຍເກດມະນີເຊີໄພນ້ອງມະນາວ ຊື້ທອງໃຫ້ ສວມໃຫ້ເລີຍພີ່ນ້ອງເອີຍເນາະ. ທຸກຄົນຮູ້ບໍ່ວ່າທອງຕອນນີ້ບາດລະເທົ່າໃດ? ບາດລະຈັກໝື່ນ ພີ່ນ້ອງເອີຍເນາະ. ບາດໜຶ່ງຕອນນີ້ຢູ່ທີ່ 70,000 ກວ່າເນາະ 70,000 ກວ່າບາດ ຈັດງານແຕ່ງໄດ້ເລີຍ ງານນ້ອຍໆ ຫຼືວ່າ 2 ສະຫຼຶງເນາະ ຫຼືສະຫຼຶງໜຶ່ງ ກໍໄປຂາຍມາຈັດ ຫຼືວ່າບໍ່ຂາຍກໍໄດ້ໄປແລ້ວ ໃນຈຸດນັ້ນ ເປັນຄ່າດອງສິນສອດກໍໄດ້ ອີ່ຫຍັງປະມານນີ້ກໍໄດ້ຄືກັນເນາະ. ແຕ່ FC ພີ່ນ້ອງ FC ເພິ່ນວ່າທອງປອມ ທອງປອມພີ່ນ້ອງ. ເອົ້າ ຖ້າວ່າມັນເປັນທອງປອມອີ່ຫຼີ ຫຼືບໍ່ແມ່ນທອງຈິງນີ້ ທຸກຄົນຈະເບິດຄວາມສັດທາ ແລະ ຄວາມທີ່ຫວັງດີກັບອ້າຍເກດເລີຍພີ່ນ້ອງ. ເພາະວ່າທຸກຄົນເນີ້ຍຮັກແພງນ້ອງມະນາວ ຫວັງດີກັບນ້ອງມະນາວ. ນ້ອງເປັນຄົນແບບນີ້ຢູ່ແລ້ວ ແລະ ເປັນຄົນທີ່ຊື່ໆ ເປັນຄົນຊື່ສັດ ເປັນຄົນເວົ້າຕົງ ເປັນຄົນເວົ້ານັ້ນໂລດ ແບບໃດເວົ້າອອກມາໂລດ. ແຕ່ກັບມາເຈີແບບນີ້ ກໍຖືວ່າບໍ່ມີຄວາມເປັນທຳ ຫຼືວ່າບໍ່ມີຄວາມຍຸຕິທຳເລີຍພີ່ນ້ອງເອີຍເນາະ. FC ທຸກຄົນຄິດວ່າຈັ່ງໃດເນາະພີ່ນ້ອງ? ໂອ້ ເນາະ ຖ້າວ່າມັນເປັນຂອງແທ້ກະຖືວ່າຜ່ອນຜັນເປັນສິນສອດໄປເນາະ. ຕັ້ງແຕ່ລາວຫາເງິນຫາຄຳພີ້ ລາວກໍຝາກເງິນເມືອຊື້ງົວ ເມືອຈ້າງໄຖໄຮ່ໄຖນາ. ນີ້ແຫຼະຄວາມດີຂອງລາວກໍມີ ກໍຖືວ່າໂຕນັ້ນເປັນສິນສອດໄປ ກໍຈັດຜູກແຂນເລັກໆນ້ອຍໆ ແລ້ວກໍພໍ. ສຳລັບບໍ່ມີກໍແຕ່ງຮີດຂຶ້ນ ເຄີຍເປັນເຮືອນ ເປັນລູກເປັນເຕົ້າ ແລ້ວກໍຈົບ ກໍໄດ້ຄືກັນພີ່ນ້ອງເອີຍເນາະ. ແຕ່ອ້າຍເກດມະນີນະ ບໍ່ບອກບໍ່ເວົ້າແຕ່ແລກ ທຳໃຫ້ທຸກຄົນນີ້ເຊື່ອ ແລະ ໄປເວົ້າໄປຄຸຍ ໄປຫາມື້ຫາເລີກຫາຍາມກັນຢ່າງດີ. ນີ້ແຫຼະ ຊຶ່ງມັນທຳໃຫ້ຄວາມເສຍຫາຍຫຼາຍຂຶ້ນ ເພາະຄວາມຂີ້ຕົວະນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດລະບາດນີ້ ມັນກໍຈະກາຍເປັນແບບນີ້ພີ່ນ້ອງເອີຍເນາະ. ປະເດັນຄື ຖ້າວ່າມັນເປັນທອງປອມ ຫຼືບໍ່ປອມນີ້ກະ ມັນກະຊິອອກມາແບບໂອເຄຢູ່ພີ່ນ້ອງ. ແຕ່ຖ້າວ່າເປັນທອງປອມປຸບ ຈົບເຮເລີຍ ມັນແຮ່ງໜັກໜາ ແຮ່ງໜັກໄປກັນໃຫຍ່ເລີຍ. ແຕ່ສົມມຸດວ່າເລື່ອງນີ້ແກ້ໄຂບໍ່ໄດ້ ຄິດບໍ່ອອກ ຄິດບໍ່ເຂົ້າ ຄົນທີ່ໜ້າສົງສານມາກທີ່ສຸດຄືນ້ອງມະນາວພີ່ນ້ອງເນາະ. ແຕ່ຖ້າເກີດວ່າອ້າຍເກດມະນີຕັດສິນໃຈໜີ ຫຼືຊິລົງມາຫາເງິນຫາຄຳຢູ່ໄທອີກ ຄືເວົ້າຫັ້ນແຫຼະ ເຮົາມອງໃນມຸມທີ່ແບບວ່າບໍ່ດີເນາະ ອ້າຍເພິ່ນບໍ່ຢາກຮັບຜິດຊອບ. ອ້າຍເກດມະນີເພິ່ນຄິດໄປທາງອື່ນຕ່າງໆນານາ. ຄົນທີ່ຈະຄິດຫຼາຍ ຄົນທີ່ຊິເປັນບ້າເປັນງົວ ຄົນທີ່ຊິ ໂອ້ ປວດຫົວລຸມເລົ້ານີ້ຄືນ້ອງມະນາວ ພີ່ນ້ອງເອີຍເນາະ. ເພາະວ່າເພິ່ນຜ່ານຈຸດນັ້ນມາແລ້ວ ມາຜ່ານມາຢູ່ໃນຈຸດທີ່ມີຄອບຄົວ ມີຄວາມຮັກ ຊີວິດຄູ່ບາດນີ້ ເຫັນບໍ່? ແລ້ວມັນຊິຄິດແນວໃດບາດນີ້ພີ່ນ້ອງ? ລອງຄິດທົບທວນເບິ່ງພີ່ນ້ອງເອີຍເນາະ. ແລະບາດນີ້ ໃນອີກກໍລະນີໜຶ່ງ ໃນອີກກໍລະນີໜຶ່ງຄືຈັ່ງຊີ້ພີ່ນ້ອງ ຄືນ້ອງມະນາວນີ້ກໍລົງໄປພຸ້ນເນາະ ລົງໄປຫາຄອບຄົວອ້າຍເກດມະນີນີ້ ສອງເທື່ອສາມເທື່ອແລ້ວພີ່ນ້ອງ. ລົງໄປແລ້ວ ທາງນັ້ນສັງເກດນ້ອງມະນາວບໍ່? ທາງນັ້ນເບິ່ງນ້ອງມະນາວບໍ່ວ່າ ນ້ອງມະນາວນີ້ບໍ່ແມ່ນຄົນປົກກະຕິ ຄົນກິນຢາປະຈຳ ຫຼືວ່າຄົນເຄີຍເປັນຫັ້ນເປັນນີ້ ຄືທຸກຄົນເຫັນນັ້ນແຫຼະເນາະ ທີ່ຜ່ານມາ ແລະ ຮັບບໍ່ໄດ້ ແລະ ບໍ່ຍອມຮັບ ກໍເລີຍເປັນແບບນີ້ບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ? ກໍເລີຍຮັບບໍ່ໄດ້ ບໍ່ຍອມຮັບ ແລະ ປະຕິເສດ ບໍ່ເອົາ ບໍ່ນັ້ນໃຫ້ເນາະ. ອັນນີ້ຄືໃນມຸມທີ່ເຮົາຄິດໄປເອງນີ້ ຫຼືມັນຊິເປັນແບບນີ້ບໍ່ ຫຼືວ່າຈັ່ງໃດເນາະ? ແຕ່ສ່ວນຂອງຕູ້ຄຳນີ້ ໂຕນີ້ນີ້ກະ 50 ເນາະ ແຕ່ວ່າສ່ວນມາກຕູ້ຄຳຊິຄິດໄປທາງໂຕນີ້ມາກກວ່າ ໂຕລາວບໍ່ມີເງິນ ໂຕລາວໄອ້ນັ້ນນີ້ ເພາະວ່າລາວກໍຊິມາຢູ່ເດ້ພີ່ນ້ອງ. ລາວກໍຊິມາໃຫ້ຢູ່ແລ້ວເນາະ ລາວກໍວ່າຊິມາ ເພາະວ່າລາວຄິດວ່າອ້າຍເກດມະນີເນີ້ຍມີພ້ອມທັງສິນຄ້າ ສິນຊົງສິນສອດ ພ້ອມທຸກຢ່າງ ເຖິງໃຫ້ຍາດຕິພີ່ນ້ອງນີ້ຂຶ້ນມາຊ່ອຍຢູ່ວຽກຢູ່ງານ ເປັນເຖົ້າແກ່ນາຍໂຮງ ເປັນສັກສີພະຍານໃຫ້ເນາະ ແຕ່ສຸດທ້າຍລາວກໍຄິດຜິດ. ທີ່ຈິງແລ້ວລາວໃຫ້ທັງອ້າຍທັງນ້ອງນະມາແຕ່ງໃຫ້ ຫາສິນສອດຫຍັງມາໃຫ້ພ້ອມເລີຍ ອ້າຍເກດມະນີນະ ພີ່ນ້ອງເອີຍເນາະ. ນີ້ຄືຄວາມຄິດຂອງຍາດຕິພີ່ນ້ອງເພິ່ນບໍ່ຕົງກັນບາດນີ້ພີ່ນ້ອງ. ລາວກະຍອມຜິດຍອມແມ່ນເບິດແລ້ວ ຖ້າວ່າມີຄວາຍຈັກໂຕສອງໂຕກໍຊິຂາຍໃຫ້ ລາວກໍວ່າຢູ່ເດ້ພີ່ນ້ອງ. ອາດຊິເປັນຈິງເນາະ. ສ່ວນໂຕນີ້ນີ້ ໂຕວ່າຮູ້ວ່າເລື່ອງລາວນ້ອງມະນາວເປັນແນວໃດນີ້ ອາດຊິບໍ່ນັ້ນປານໃດ. ເຖິງແມ້ວ່າຮູ້ແລ້ວ ເຖິງແມ້ວ່າຮູ້ແລ້ວກະບໍ່ມີສິດທີ່ເຮັດແບບນີ້ ສາມາດຈັບຕິດຄຸກໄດ້ເດ້ພີ່ນ້ອງເນາະ ເອົາຜົວເອົາເມຍສາມາດຈັບຕິດຄຸກໄດ້ ເພາະວ່າມັນເປັນເຂົ້າຂ່າຍແບບວ່າຫຼອກລວງໄດ້ແບບນີ້ ແມ່ນບໍ່ພີ່ນ້ອງ? ສາມາດຈັບຕິດຄຸກໄດ້ ແຕ່ວ່າຕູ້ຄຳວ່າບໍ່ແມ່ນດອກໂຕນີ້ເນາະ ອາດຊິເປັນໃນຍ້ອນຄວາມທຸກຍາກລຳບາກບໍ່ມີນີ້ແຫຼະ ເພາະວ່າຟັງຈາກທີ່ເອື້ອຍລາວເວົ້ານີ້ ກໍຄືຊິລຳບາກຢູ່ພີ່ນ້ອງເອີຍເນາະ. ຟັງຈາກເອື້ອຍລາວເວົ້າ ແຕ່ເຮົາກໍຟັງຫູໄວ້ຫູຫັ້ນແຫຼະເນາະພີ່ນ້ອງ ເພາະວ່າຄົນເຮົາມັນບໍ່ຢາກໄດ້ຫຍັງສັກຢ່າງ ມັນກໍເວົ້າໄປກໍມີ ເວົ້າໄດ້ເບິດເນາະພີ່ນ້ອງເນາະ. ແຕ່ວ່າອ້າຍເກດມະນີລາວກໍຄິດຫຼາຍຢູ່ພີ່ນ້ອງ ຄິດຫຼາຍແຫຼະ ເບິ່ງອ້າຍເກດມະນີລາວກໍຄືຈະຄິດບໍ່ອອກ ຄິດບໍ່ເຂົ້າເລີຍເລື່ອງນີ້ ລາວຈົນເອີ່ຍປາກອອກມາວ່າຊິຂາຍທີ່ ຂາຍທີ່ເຮືອນຫຼັງທີ່ຢູ່ໃນປັດຈຸບັນນີ້ ທີ່ມີລູກຢູ່ຫັ້ນ ເຫັນບໍ່ພີ່ນ້ອງ? ເພາະອ້າຍເກດມະນີລາວຮູ້ຢູ່ແລ້ວແຕ່ແລກວ່າ ໂອ້ ບໍ່ມີ ເຮັດຈັ່ງໃດເດ້ ບໍ່ມີນີ້ ລາວຮູ້ຢູ່ແລ້ວໃນໃຈລາວນີ້ ລາວຈຶ່ງຫາທາງວ່າ ລາວກໍຄິດວ່າຊິເອົາໂຕນັ້ນແຫຼະ ຄິດວ່າມີເຮືອນຫຼັງນັ້ນກັບທີ່ໂຕນັ້ນແຫຼະ ລາວຈຶ່ງຫາທາງ ຫຼືວ່າລູກນີ້ກໍຢາກຂຶ້ນມາຢູ່ນຳ ລູກນີ້ຂຶ້ນຢາກມາຢູ່ນຳຊະ ພີ່ນ້ອງເອີຍ ລູກນີ້ມາຢູ່ນຳແຫຼະ ລາວຊິຂາຍທາງນັ້ນ ແຕ່ FC ບໍ່ເຫັນດີນຳ ແຕ່ FC ບໍ່ເຫັນດີນຳພີ່ນ້ອງ ແຕ່ FC ວ່າ ທີ່ FC ຄອມເມັນເຂົ້າມານີ້ ຢ່າຝາກຊີວິດໄວ້ເລີຍ ເພິ່ນວ່າເນາະ ເປັນຫ່ວງນ້ອງມະນາວ ເພາະວ່າແຄ່ນີ້ກະເຮັດໃຫ້ເຫັນແລ້ວ ແລ້ວກະທີ່ມີທີ່ສ່ຳນັ້ນກະຍັງຢາກຂາຍແລ້ວ ເພິ່ນວ່າຊີ້ນະພີ່ນ້ອງ. ແຕ່ອັນນີ້ເຮົາກໍເຂົ້າໃຈເນາະ ບາງເທື່ອລາວກໍຮັກແພງນ້ອງມະນາວ ຢາກຂາຍມາຢູ່ພີ້ ມາເປັນສິນສອດ ຖືວ່າບໍ່ມີຫຍັງນະ ທາງພຸ້ນກໍມີແຕ່ຍາດຕິພີ່ນ້ອງແຫຼະຊິມາຢູ່ພີ້ຫັ້ນນະ ພີ່ນ້ອງເອີຍເນາະ. ຕາມຫຼັກການມັນເນາະ ຕາມຫຼັກການມັນນີ້ ຖ້າວ່າຊິຂາຍທີ່ຂາຍມູນຂາຍມັງນີ້ ໄປຢູ່ນຳລູກນຳເມຍນີ້ ຍາດຕິພີ່ນ້ອງນີ້ບໍ່ພ້ອມປານໃດເນາະ ຕາມປົກກະຕິນະບໍ່ພ້ອມ ແຕ່ຖ້າວ່າຂາຍແລ້ວເນີ້ຍ ຄືຕູ້ຄຳນີ້ເນາະ ເມຍຕູ້ຄຳຢູ່ພຸ້ນ ຢູ່ໃຕ້ ຢູ່ປາກຊ່ອງເນາະ ຢູ່ໄກ ຕູ້ຄຳນີ້ຂາຍເນາະ ຂາຍໄອ້ທີ່ ຂາຍມູນຂາຍມັງ ຕູ້ຄຳນີ້ແຫຼະເນາະ. ມີກະທຽມຢູ່ ກະທຽມເບິດ ກະທຽມເບິດແລ້ວ. ໝູ່ພີ່ນ້ອງ ເພິ່ນຊິເຮັດກິນ ເພິ່ນຖາມເອົາກະທຽມ. ຄືຕູ້ຄຳນີ້ຂາຍມູນມັງທີ່ພໍ່ແມ່ປັນໃຫ້ ຂາຍໄດ້ ແຕ່ຕູ້ຄຳຕ້ອງໄປຊື້ທີ່ເນາະ ໄປຊື້ທີ່ ຫຼືວ່າຊື້ນາ ຊື້ຫຍັງກໍໄດ້ ຢູ່ທາງບ້ານເມຍຕູ້ຄຳນີ້ ກໍຍັງເປັນຂອງຕູ້ຄຳຢູ່ເນາະ ແຕ່ບໍ່ໄດ້ໄປໃຫ້ເມຍເດ້ພີ່ນ້ອງ. ບໍ່ເຮັດ ເພາະວ່າສົມມຸດວ່າເນາະ ລູກເມຍປະທາງຖິ້ມເຮົາແລ້ວ ປະຖິ້ມເຮົາໄປແລ້ວ ເຮົາຊິກາຍເປັນຄົນບໍ່ມີຫຍັງ ຫັ້ນນະພີ່ນ້ອງ. ນອກຈາກວ່າຂາຍນຳກັນເບິດ ໄດ້ໄປຊື້ໝ່ອງໃໝ່ນຳກັນໄດ້ເນາະ ແບບນີ້ໄດ້ ອັນນີ້ພີ່ນ້ອງເຫັນດີນຳພີ່ນ້ອງເນາະ. ແຕ່ຖ້າວ່າຂາຍແຫຼະ ໄປໃຫ້ລູກໃຫ້ເມຍເບິດນະ ໃຫ້ເມຍເບິດນີ້ ໂຕບໍ່ມີຫຍັງເລີຍເດ້ ມູນມັງຢູ່ພີ້ກໍຂາຍໄປເບິດແຫຼະ ແລ້ວຮຽບຮ້ອຍ ກາຍເປັນຄົນບໍ່ມີຫຍັງພີ່ນ້ອງ. ແຕ່ຖ້າວ່າຂາຍແລ້ວໄປຊື້ຢູ່ພຸ້ນ ຊື້ນາຂອງຕູ້ຄຳກໍຍັງເປັນຂອງຕູ້ຄຳຢູ່ ຕູ້ຄຳຂາຍຢູ່ພີ້ ຊື້ແລ້ວໄປຊື້ຢູ່ພຸ້ນເດ້. ຄືອ້າຍເກດມື້ນີ້ເນາະ ລາວຂາຍຢູ່ພຸ້ນ ລາວມາຊື້ຢູ່ບ້ານໂຄກໃຫຍ່ນີ້ ລາວມາຊື້ທີ່ ຄືມາຊື້ຊີມຕູ້ຄຳນີ້ເນາະ ຕູ້ຄຳຂາຍ ລາວເຊັນໃບຕາດິນ ລາວຊື່ລາວເບິດແຫຼະ ໄດ້ຄືກັນ ລາວສາມາດພານ້ອງມະນາວອອກໄປຢູ່ໄດ້. ບໍ່ມີຫຍັງເກີດຂຶ້ນພີ່ນ້ອງເອີຍເນາະ ແຕ່ນີ້ມັນເກີດຂຶ້ນແລ້ວ ມັນເກີດຂຶ້ນແບບໃດພີ່ນ້ອງ? ເກີດຂຶ້ນດ້ວຍຄຳວ່າກຽດ ແລະ ສັກສີ ແລະ ຄຳວ່າຢາກໄດ້ເນາະ ດ້ວຍຄຳວ່າຮັກແພງ ເພາະວ່າອ້າຍເກດມະນີນີ້ຮັກແພງນ້ອງມະນາວ ຢາກໄດ້ນ້ອງມະນາວເນາະ ຈຶ່ງເກີດຄວາມຕົວະ ຢ້ານບໍ່ໄດ້ເດ້ ກໍເລີຍຈູ່ໂຈມ ແລະ ທຳແບບນີ້ ທຳໃຫ້ມັນເປັນເລື່ອງເປັນລາວຈົນໄດ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າ FC ທຸກຄົນພິຈາລະນາ ແລະ ຄອມເມັນເຂົ້າມາເນາະ ສິ່ງໃດທີ່ FC ເຄີຍບອກເຄີຍເຕືອນ ທາງເຮົາກະເຮັດຕາມຢູ່ເນາະ. ຕູ້ຄຳກໍຈົນໄປ ເຫັນບໍ່ ຕູ້ຄຳກໍຈົນບຸກໄປຮອດໝ່ອງເຮັດງານລາວເລີຍ ວ່າລາວເຮັດງານແບບໃດ ຈັ່ງໃດ ຈັ່ງໃດ ແມ່ນແທ້ບໍ່? ກໍແມ່ນເນາະ ລາວເຮັດງານຢູ່ບໍລິສັດໃຫຍ່ດັງອີ່ຫຼີໃດ໋ ບໍລິສັດດັງອີກພີ່ນ້ອງ. ບໍ່ໄດ້ວ່າຊິບໍລິສັດນ້ອຍໆໃດ໋ພີ່ນ້ອງເນາະ. ເອົາ ກະໂອເຄພີ່ນ້ອງ ສຳລັບຄລິບນີ້ກະປະມານນີ້. ຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳ ຂອບຄຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ກະຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ ກະໃຫ້ກຳລັງໃຈຄືເກົ່າເນາະ. ມີແຕ່ຫາທາງແກ້ໄຂ ແລະ ຫາທາງອອກຊ່ອຍກັນ ທາງນ້ອງມະນາວກັບອ້າຍເກດ ຄອບຄົວເພິ່ນເນາະ. ເອົາ ທ້າຍນີ້ສຸດນີ້ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.